ໄປ. ຈະເລີນພອນ ຈະເລີນພອນ. ຂໍອາລາທະນານິມົນພະອາຈານເລົ່າປະຫວັດຄູຊ້າງພະເຈົ້າໃຫຍ່ໃຫ້ຟັງ. ກະໄດ້ຍິນເພິ່ນເວົ້າ ເກົ່າ ຜູ້ເຖົ້າຜູ້ແກ່ ຄູຊ້າງແມ່ຕຸ້ມ ເຈົ້າອຸນວຽນນຸນນາມນະ ແມ່ຕຸ້ມເປັນຜູ້ສ້າງຜູ້ສາ ຜູ້ເລີ່ມທຳອິດ ເຂົາເຈົ້າເວົ້າຫັ້ນນະ. ໂດຍ ມາສ້າງຮູບປັ້ນເພິ່ນນີ້ແຫຼະ ເຈົ້າແມ່ອົງຕື້ ແລ້ວກະເຈດີ ສະຖານທີ່ໃນວັດວາອາຮາມເຮົານີ້ແຫຼະ. ໂດຍ ສ້າງວັດນີ້ ເຈົ້າ ເຈົ້າສັດທາຫັ້ນແຫຼະ. ໂດຍ ເນາະ ແຕ່ກ່ອນກະແຖວນີ້ ສະຖານທີ່ແຖວນີ້ກະເປັນບ້ານວຽດທັງໝົດ ຜູ້ເຖົ້າຜູ້ແກ່ເພິ່ນເວົ້າໃຫ້ຟັງຫັ້ນນະ. ແລ້ວກະສຽງດັງ ເຂົານາວຽດແລ້ວນີ້. ຜົວເພິ່ນຊື່ແນວໃດ ຕູ້ເກນ ເຈົ້ານາຄີບໍ? ເມຍເພິ່ນແມ່ຕຸ້ມ. ເມຍນັ້ນແມ່ຕຸ້ມເນາະ ຜົວເຈົ້ານາຄີ. ຜົວເຈົ້ານາຄີ. ເມຍເຈົ້າເມືອງ. ໂອ້ ເມຍເຈົ້າເມືອງກວນງົວນີ້. ໂດຍ ນັ້ນແຫຼະ ຄົນວຽດ. ແມ່ນແຫຼະ ແຕ່ກ່ອນແຫຼະ ເພິ່ນຈະເອົາວັດຖຸໄປສ້າງຢູ່ທາດພະນົມ. ໂດຍ ໄປສ້າງທາງພຸ້ນ ແລ້ວທາງພຸ້ນແລ້ວ ແລ້ວກະເລີຍສ້າງຢູ່ນີ້. ໂດຍ ເນາະ ກະເລີຍສ້າງຢູ່ສະຖານທີ່ທີ່ນີ້ແຫຼະ ສ້າງນີ້ເລີຍ ເອົາວັດຖຸຂົນໄປພຸ້ນ ແລ້ວກະພຸ້ນແລ້ວ ແລ້ວວ່າ. ໂດຍ ຢູ່ທາດພະນົມ ສ້າງກ່ອນລະລື່ນ 8 ປີ. ໂອ້ ໂດຍ ເຮົາໄດ້ສ້າງຕົວນີ້ຫັ້ນນະ. ໂອ້ ແລະພະ ອັນນີ້ພະສັກສິດ ພະສັກສິດມາບະມາບົນຢູ່ນີ້ ກະໄດ້ສົມໝາກສົມຜົນ. ໂດຍ ຂອງຕົນນະໂຍມຫັ້ນນະ. ໂດຍ ສັກສິດໄດ໋ ວ່າພະມີຕາກະແມ່ນນະ. ໂດຍ ຊ່ວຍສູ້ຄົນນັ້ນນະ. ນັ້ນແຫຼະ ນັ້ນແຫຼະ. ອາຍຸນີ້ປະມານຈັກປີ? ໂອ້ ເປັນພັນກວ່າປີແລ້ວເດ້ ອາຍຸເພິ່ນນີ້ນະເນາະ ເພາະວ່າເຂົາຂຽນຈາລຶກໄວ້ແລ້ວ ເພາະວ່າເຂົາສ້າງທາງຫຼັງແລ້ວ ເຂົາສ້າງແລ້ວເອົາປູນໂບ້ແລ້ວມັນບໍ່ເຫັນ. ໂອ້ ໂດຍ ເອົາປູນ ປູນໂອບ ໂອບແລ້ວກະບໍ່ເຫັນນະ ພັນກວ່າປີແລ້ວ. ສັກສິດໄດ້ແຕ່ດົນແຕ່ນານແລ້ວນະ. ນັ້ນແຫຼະ ເບິ່ງຊິມຫັ້ນນະ ຊິມມາຫັ້ນນະ ຄືຢູ່ປະເທດອິນເດຍກະແມ່ນສະໄຕດຽວຫັ້ນແຫຼະນະ. ໂອ້ ນະ ຈິຈີຫັ້ນນະ ໃຫຍ່ໆຄືດຽວ ຄືວ່າໄປອິນເດຍ ຍ່າງທຸດົງ ເຫັນແລ້ວຢູ່ປະເທດອິນເດຍກະແມ່ນສະໄຕຄືດຽວ. ວ່າກະວ່າຢູ່ໃນພັດທະນາກະ 2007 ວ່າກໍພັດທະນາຢູ່ແລ້ວ. ເຈົ້າອະທິການຢູ່ນີ້ແຫຼະ ສະຖານທີ່ນີ້ແຫຼະ ບ້ານເກີດ ບ້ານໄຮ່ນາກະຕັງນີ້ແຫຼະ ນີ້ແຫຼະ ລູກຫຼານນຳບ້ານນີ້ ເພາະວ່າແນວພັດທະນາຢ່າງນີ້ແຫຼະ. ນັ້ນແຫຼະ ດີໃຈ. ສະໄໝອະດີດນີ້ມີອະພິວິຫານຫຍັງ ນີ້ບໍ່? ໂອ້ ແຕ່ກ່ອນນັ້ນເປັນສົງຄາມເນາະ ແຕ່ກ່ອນກະມາລີມາຊົນຢູ່ໃນນີ້ແຫຼະ ສາຍບາລະມີຂອງເພິ່ນນີ້ແຫຼະ ກະປອດໄພ. ໂດຍ ເອົາມາຍິງລະເບີດ ສະເກັດລະເບີດມາກະບໍ່ໄດ້ເຂົ້າມາຢູ່ໃນສະຖານທີ່ເນາະ ແມ່ຕູ້ເກນເນາະ. ລູກບັກໃຫຍ່ ບໍ່ເປັນລູກບັກໃຫຍ່ນີ້ກະບໍ່ເຂົ້າມາໄດ້ຢູ່ນີ້ແຫຼະ ຖືວ່າເພິ່ນຄຸ້ມຄອງ ເພິ່ນປົກປ້ອງຄຸ້ມຄອງສະຖານທີ່ນີ້ນະ. ໂດຍ ສຳຄັນໄດ໋ ເມືອງໄດ໋ ທີ່ເມືອງຕື້ນີ້ໄດ໋ ບໍ່ທຳມະດາ. ບໍ່ມາບິນຍິງພະຕາວນີ້ກະບໍ່ໄດ້ຖືກອັນນີ້ ມີຫຍັງປອດໄພ ຂອງຕົນນະໂຍມມາຢູ່ໃນສະຖານທີ່ນີ້. ໂດຍ ນັ້ນແຫຼະ. ຂ້ານ້ອຍນີ້ເຄີຍໄດ້ຍິນວ່າ ເຄີຍມີຄົນລອງເອົາປືນມາຍິງເພິ່ນແມ່ນບໍ່? ແລ້ວກະມີເດ້ ແຕ່ກ່ອນເນາະ ແມ່ຕູ້ ຢາກເຮັດອັນນັ້ນນີ້ຫັ້ນແຫຼະ ເລືອດປາກເລືອດດັງແຕກອອກພຸ້ນໃດ໋. ໂອ້ ໂດຍ ໄດ້ມາຢາກເຮັດອັນນັ້ນ ຢາກອັນນັ້ນ ຢາກລອງຜູ້ຂີ້ດື້ຫັ້ນແຫຼະ ແຕ່ກ່ອນຫັ້ນນະ. ວັດສີນີ້ຈະວັດຫຼວງ ກິນເຫຼົ້າກິນຢາບໍ່ໄດ້ໄດ໋. ເບິ່ງຜົວນັ້ນເປັນໄປໄດ້ ບໍ່ຫຼາຍໄດ໋ ເພິ່ນເຮັດອັນນີ້ໄດ໋. ໂດຍ ນັ້ນແຫຼະ. ງານກອງບຸນກອງທານກະປານໄດ້ກິນເຫຼົ້າໃນວັດ ກິນໝູ່ມາບໍ່ຕອບ ບໍ່ໄດ້ ເປີດຕູ້ກະບໍ່ໄດ້ ແຕ່ກ່ອນຫັ້ນນະ ຄົນແຕ່ກ່ອນນະ ຮ້ອງເພງຢູ່ນີ້ມັນກະດັບໝົດ. ຊ່ວງນີ້ກະເປີດຕູ້ໃສ່ປາຕາວນີ້ກະບໍ່ໄດ້ຄືກັນ ດັບໂລດຕູ້ເຈົ້າ. ໂດຍ ຕາຍໂລດ. ກະນີ້ຕູ້ໄປທາງເມືອງຍົມມະລາດລະໄດ້ ທາງພຸ້ນ ທາງບ້ານຫ້ວຍເຢັນນັ້ນລະໄດ້. ໂດຍ ຍັງສັກສິດຢູ່ຜາຕາວ ຄຽງຄູ່ກັບພະຕື້. ໂອ້ ໂດຍ ນັ້ນແຫຼະ ຜາຕາວ. ເຄື່ອງບິນຊິບິນຂ້າມນີ້ກະບໍ່ໄດ້. ໂອ້ ມັນມີທາດແນວດູດ. ໂອ້ ໂດຍ ເປັນຜາຕາວ ນັ້ນໄປອອກພຸ້ນກະຮູ້ ນັ້ນແຫຼະ. ເວົ້າອັນກ່ຽວກັບພະສ່ຽງນະ. ພະສ່ຽງກະນີ້ກະເຮົາສ່ຽງກະໄດ້ ສ່ຽງກະ ຄັນວ່າເວລາກະໃຫ້ເບົາກະເບົາ ໃຫ້ໜັກກະໜັກ. ໂອ້ ໂດຍ ເວລານັ້ນນະ. ໂດຍ ເຂົາມາສ່ຽງນຳຄູບານີ້ແຫຼະ ກະອອກໃນວັດນະບ້ານນີ້ສອງຄົນຕິດ. ໂດຍ ເສຍຜູ້ໜຶ່ງ ດຽວນີ້ຍັງຜູ້ໜຶ່ງ ເນາະ ເຂົາມາສ່ຽງ ສຳຄັນໄດ໋. ໂດຍ ເປັນເງິນເປັນຄຳ ເຂົາມາເຮຍນຳວັດນີ້ກະໂຍ ເຮົາບະເພິ່ນກະຮ້ອນຈິດຮ້ອນໃຈໂລດໄດ໋ ເຂົາມາສົ່ງໂລດໄດ໋. ເມື່ອໃດຄຳເຂົາເສຍເດ້ ເສຍຢູ່ນັ້ນ ເຂົາເອົາຢູ່ວັດເອົາໄປແລ້ວ ເມື່ອບະໃຫ້ເອົາມາໃຫ້ ຮ້ອນເລີຍແຫຼະ ຮ້ອນກະວົນກະວາຍ ປານໃດ ເຮັດຢຳໄດ້ນີ້ນະ ນັ້ນແຫຼະ. ແບບການບະການບົນນີ້ມີຫຼາຍບໍ່? ມີຂັນຫ້າ ຂັນຫ້າກະປັດໄຈຕາມກຳລັງສັດທາຂອງເຮົາແຫຼະ ເຮົາໄດ້ບະຫຍັງ ຈຸດປະສົງເຮົາບະຫຍັງ ບະເລື່ອງທີ່ເຮົາຢາກຂໍພອນບໍ່ ແລ້ວກະຄ້າຂາຍງ່າຍມືບໍ່ ຄົນຕິດໜີ້ຕິດສິນບໍ່ ປົດທຸກຄົນນັ້ນນີ້ຫັ້ນນະ. ໂດຍ ໃຫ້ຄົນມີຄວາມເມດຕາຕໍ່ເຮົາຫັ້ນແຫຼະ ສົງເຄາະເຮົາ. ໂດຍ ອັນໃດເຮົາກະສົມຫວັງ ເຮົາກະມາແກ້ຕາມກຳລັງສັດທາຂອງເຮົາ ທີ່ເຮົາບະອະທິຖານຈິດນຳເພິ່ນນັ້ນແຫຼະ. ໂດຍ ກະບໍ່ໄດ້ວ່າເທົ່ານັ້ນເທົ່ານີ້ ການບະ ຄວາມເຮົາອະທິຖານຈິດເນາະ ນີ້ຄືກັນແມ່ນບໍ່? ບຳບັດນີ້ກໍໄດ້ສົມໝາກສົມຜົນ ເພາະວ່າຢູ່ຫຼາຍເມືອງຕ່າງປະເທດເພິ່ນກໍມາບະ ກໍບະມາກໍສົ່ງທາງອັນນີ້ມາ ໄດ້ມາຄູບາກໍບະໃຫ້ ມາສ້າງມາສານີ້ກໍສັດທາຕ່າງປະເທດ ລາງຄົນກໍໄດ້ຜົນໄດ້ ໄດ້ຜົນ ເພິ່ນກໍດີ ຄືພວກນົກຫັ້ນ ເພິ່ນກໍດີໃຈ ເພິ່ນກໍອາຍຸເພິ່ນກໍຊິໝົດແລ້ວ ເພິ່ນກໍມາສ່ຽງໃຫ້ຄູບາເຮັດອັນນັ້ນນີ້ກໍດີເດ້ ແຕ່ກໍເຊື່ອສັດທາ ກໍເຊື່ອສັດທາຄວາມເຊື່ອ. ສາທຸ ອະນຸໂມທະນາ ຈະເລີນ ຈະເລີນ ສາທຸ ຖວາຍ.